ເນາະ ມີຄອມເມັນເພິ່ນຖາມວ່າ ໂອ້ ສາວແຍງ ແຕ່ງຕົວມີແຕ່ນຸ່ງເຄື່ອງແປກໆ ວ່າຊີ້ເນາະ ເອົາກະເດີມາ ວ່າຊີ້ເນາະ. ເຄື່ອງນຸ່ງມັນອອກມາແຕ່ກະເດີ ເຄື່ອງນຸ່ງໄປຟ້ອນບໍ່ ຫຼືວ່ານຸ່ງໄປວັດໄປວາ ເຫັນສາວແຍງມັກນຸ່ງແຕ່ງຕົວແປກໆຫັ້ນນະເນາະ. ແລ້ວກໍຍັງມີຄຳຖາມວ່າ ເປັນຫຍັງສາວແຍງຄືບໍ່ເຊີຜ້າວຽງຄືແບບບ່າວລາວ ວ່າຊີ້ເນາະ. ອັນນີ້ກໍລາວຄືກັນຫັ້ນແຫຼະພີ່ນ້ອງ ລາວໆຄືກັນເດີພີ່ນ້ອງເດີ. ຖ້າວ່າແບບເປັນລາວເໜືອເນາະ ລາວທາງເໜືອ ແຂວງຫົວພັນ ຊຳເໜືອ ອັນຊຸດທີ່ສາວແຍງນຸ່ງໄປນີ້ໄປນັ້ນຕະຫຼອດຫັ້ນນະ ມັນກໍຈະຄືຜ້າໄໝ ຜ້າໄໝແບບມັນເປັນລາຍບູຮານເນາະ ລາຍບູຮານລາວທາງຊຳເໜືອຫັ້ນແຫຼະ ທາງເໜືອ ທາງຊຳເໜືອ ກໍມັນແປກໆ ບໍ່ເຄີຍເຫັນຈັກເທື່ອເນາະ ເພິ່ນວ່າບໍ່ເຄີຍເຫັນຈັກເທື່ອນີ້. ຄົນກໍນຸ່ງອອກງານຕະຫຼອດຢູ່ເລີຍລະ ງານດອງບໍ່ ວ່າງານເດີນແຟຊັ່ນໂຊບໍ່ ວ່າງານໄປວັດວາອາຮາມ ສາວແຍງກໍເຫັນຕະຫຼອດຢູ່. ແຕ່ກໍຫຼືວ່າມັນຈະເປັນຄວາມນິຍົມຂອງເປັນບາງກຸ່ມເນາະ ເປັນບາງກຸ່ມ. ຄັນຊິວ່າໄປ ເສື້ອຜ້າໄໝອາພອນທາງ ອັນນີ້ເຂົາເຮັດຕາມຜ້າໄໝມ້ວນ ແບບວ່າເຮັດສາວໄໝຕຳໄໝໂດຍມືວ່າຊັ້ນນະເນາະ ເຮັດໂດຍມືເດີ. ໂຕນີ້ຈະບໍ່ແມ່ນຕຳຈັກເດີພີ່ນ້ອງເດີ ຈະຈົກລາຍແກະລາຍໂດຍ ອອກແບບອີ່ຫຍັງກໍຈະເຮັດແບບໂດຍຊາວບ້ານຫັ້ນນະ ພວກຊາວບ້ານແຕ່ລະບ້ານແຕ່ລະເມືອງເຂົາ ເຮົາກໍຈະສົ່ງແບບວ່າ ຄືນາເອື້ອຍສາວແຍງເນາະ ລາວເປັນຄົນແບບເຮັດວຽກກັບໂຕນີ້ ຂາຍໂຕນີ້ ແລ້ວກໍສ້າງໂຕນີ້ຂຶ້ນມາເນາະ ຈະເປັນຄົນເກັບເອງ ທໍໄໝ ຈະຍ້ອມຜ້າຍ້ອມໄໝ ແລ້ວກໍໄປໃຫ້ໝູ່ບ້ານ ຊາວບ້ານເພິ່ນຕຳໃຫ້ ແລ້ວກໍເກັບມາ ແລ້ວກໍມາສົ່ງອອກສົ່ງຂາຍເນາະ ສົ່ງອອກນັ້ນແຫຼະ ສົ່ງອອກໝົດທົ່ວ ຜູ້ໃດຕ້ອງການໄປຕ່າງປະເທດບໍ່ ໄປໝົດທົ່ວໂລກວ່າຊັ້ນຊະເນາະ ຫຼືວ່າຈະມີງານ ເຂົາເປີດງານຕະຫຼາດຢູ່ໄອເຕັກ ຍັງມີການໂຊ ຫຼືມີການອີ່ຫຍັງກໍຈະຂຶ້ນມາວາງສະແດງຢູ່ທີ່ງານໄອເຕັກນັ້ນ ຫຼືວ່າຈະມີການເດີນແຟຊັ່ນໂຊບໍ່ ກໍຈະມີນາງວອກນາງແວບມານຸ່ງຊຸດແບບຊຳເໜືອ ເຂົ້າມາເດີນແຟຊັ່ນໂຊອີ່ຫຍັງໃຫ້ ຫຍັງປະມານນີ້ຫັ້ນນະພີ່ນ້ອງ. ແລ້ວກໍຫາກທ່ານໃດຫາກສົນໃຈຕ້ອງການຢາກໄດ້ຊຸດແບບລາວໆ ແບບບູຮານແບບນີ້ ຊຸດທາງຊຳເໜືອແບບນີ້ ກໍສາມາດຕິດຕໍ່ຫາສາວແຍງໄດ້ເດີ. ຈະມີຫຼາຍລວດຫຼາຍລາຍ ລາຍນາກບໍ່ ຫຼືວ່າລາຍໜອນບໍ່ ລາຍເປັດລາຍໄກ່ ລາຍຊ້າງບໍ່ ລາຍດອກໄມ້ບໍ່ ຫຼືວ່າລາຍຮູບຕ່າງໆເນາະ. ກໍຈະແມ່ນສີໄມ້ລາຍມືຂອງປະຊາຊົນທາງແຂວງຫົວພັນ ທາງຊຳເຕີບໍ່ ຫຼືຕັ້ງແຕ່ລະເມືອງຫັ້ນແຫຼະ ແຕ່ລະເມືອງຢູ່ທົ່ວແຂວງຫົວພັນຫັ້ນແຫຼະ ເພິ່ນກໍຈະມາເປັນກຸ່ມປະດິດສ້າງສີໄມ້ລາຍມືຫັດຖະກຳຂອງແມ່ຍິງລາວທາງແຂວງຫົວພັນ ກໍຄືທີ່ເຫັນຫັ້ນເນາະ. ທີ່ສຳຄັນແນ່ໆກໍຄືແຕ່ລະປີເພິ່ນຈະມີງານປະກວດເດີພີ່ນ້ອງ ຈະມີງານປະກວດຜ້າໄໝ ທຸກປີຈະໄດ້ລາງວັນທີໜຶ່ງ ທີສອງ ທີສາມ ຖືວ່າກວາດມາລຽບເລີຍເນາະ. ທີ່ສຳຄັນທີ່ມັກເຫັນສາວແຍງນຸ່ງທີ່ວ່າມັນເປັນລາຍເງືອກ ຫຼືວ່າລາຍນາກຫັ້ນນະ ສາວແຍງມັກໂຕນີ້ເນາະ ເພາະວ່າສາວແຍງຊິນກັບຖືໄປເປັນມັກຖືໄປທາງນາກໆ ອີ່ຫຍັງປະມານນີ້ແຫຼະຫັ້ນນະ ຕົວເອງກໍເລີຍເລືອກມັກນຸ່ງແຕ່ລາຍນາກ. ລາຍນາກນີ້ຈະເປັນລາຍໜຶ່ງທີ່ວ່າເພິ່ນຈົດເຂົ້າເປັນມໍລະດົກໂລກເນາະ ເປັນມໍລະດົກໂລກຢູ່ໃນປະມານ 2-3 ປີຜ່ານມາແລ້ວພີ່ນ້ອງ. ລາຍນາກນີ້ເຂົ້າເປັນລາຍມໍລະດົກໂລກແລ້ວເດີພີ່ນ້ອງເດີ. ບາງຄົນກໍອາດຈະບໍ່ຮູ້ເນາະ ເພາະວ່າມັນເປັນລາຍທີ່ປະກວດໄດ້ເປັນລາງວັນທີໜຶ່ງຫັ້ນນະພີ່ນ້ອງ ແລ້ວກໍເປັນຜ້າໄໝທີ່ວ່າເປັນລາຄາແພງ ແລ້ວສາວແຍງມື້ໜ້າສາວແຍງຈະເອົາມາໃຫ້ເບິ່ງອີກເດີ ຜ້າໄໝໂຕທີ່ວ່າປະກວດໄດ້ຫັ້ນ ແລ້ວກໍຈະໂຕນັ້ນທີ່ວ່າຈົດເຂົ້າເປັນລາຍມໍລະດົກໂລກໂຕນັ້ນເນາະ. ມີແຕ່ເພິ່ນເວົ້າໃຫ້ຟັງຢູ່ ມີເຖິງສາວແຍງກໍບໍ່ຈື່ລາຍລະອຽດຫັ້ນນະ ສາວແຍງກໍຈະເວົ້າຄ່າວໆໃຫ້ຟັງ ແຕ່ຈະມີຄລິບໜຶ່ງສາວແຍງກໍເຄີຍເວົ້າທີ່ຜ່ານມາຢູ່ ກໍຈະເປັນລະອຽດກວ່ານີ້ຫັ້ນນະ. ກໍຊິປະມານນີ້ລະພີ່ນ້ອງເດີ. ໂຕນີ້ນະກໍເປັນລາວໆ ທີ່ວ່າສາວແຍງມັກເຊີແບບວ່າຜ້າເປັນແບບບໍ່ພາດຂຶ້ນລະອຽດຫັ້ນນະ. ບາງຄັ້ງສາວແຍງກໍຈະພາດຂຶ້ນລະອຽດເນາະ ບາງຄັ້ງກໍຈະປ່ອຍໃຫ້ເປັນຜ້າມັນລອຍເປັນເວີໆໄປ ເພາະວ່າຈະໃຫ້ມັນເຂົ້າກັບບັນຍາກາດການຟ້ອນເພງເນາະ. ເປັນເພງສາຍລົມເຢັນບໍ່ ເປັນເພງເບົາໆ ລະມັນຈະມີລົມພັດເນາະ ລົມພັດຖືກຜ້າວຽງເຮົາ ມັນຈະປິວເວີບໆ ແລ້ວມັນຈະແບບເຂົ້າບັນຍາກາດອີ່ຫຍັງປະມານນີ້ ສາວແຍງກໍເລີຍມັກປ່ອຍຜ້າວຽງໃຫ້ມັນເປັນລອຍປິວໆໄປຫັ້ນນະ. ມັນເຂົ້າກັບບັນຍາກາດສຽງເພງເຮົາ ສາວແຍງກໍເລີຍໄປເໜັບແບບວຽງເບື້ອງດຽວໃຫ້ມັນປິວ ແລ້ວມັນຈະໄດ້ແບບຄວາມງາມຂອງຜ້າເຊີງເນາະ ຫຼືຈະເອີ້ນຜ້າເຊີງກໍໄດ້ເນາະ. ຜ້າວຽງນະ ຈົນໂຕເຍີໆນີ້ມັນກວ້າງ ກໍຈະເປັນເອີ້ນວ່າຜ້າເຊີງຫັ້ນເອງເນາະ. ຈະມີລວດລາຍທີ່ວ່າສະຫຼັບຊັບຊ້ອນກັນ ເວລານຸ່ງໄປນັ້ນໄປນີ້ນະ ທຸກຄົນກໍຈະແບບເຂົ້າມາແບບ ທີ່ວ່າເຂົາຕ້ອງຕາ ແລ້ວເຂົາຈະມາຖາມເນາະວ່າ ອັນນີ້ມັນເຮັດຈັ່ງໃດ ແມ່ນສິ້ນທາງໃດ ອັນຊຸດເຈົ້ານີ້ງາມຫຼາຍ ມັນມາແຕ່ປະເທດໃດລະ ຄົນເມກາເຂົາຈະທ້ວງ ເພາະວ່າສາວຍາງຈະນຸ່ງໄປຟ້ອນທຸກທີ່ນະ ສາວຍາງກໍຈະມີແບບ ມີຄົນມາອະທິບາຍໃຫ້ ບໍ່ວ່າເປັນເອື້ອຍຮັກໄປນຳບໍ່ ຫຼືເພິ່ນຈະເວົ້າພາສາອັງກິດເກັ່ງ ກໍຈະໃຫ້ເພິ່ນເປັນຜູ້ອະທິບາຍ ຫຼືວ່າຈອຍໄປນຳບໍ່ ເພາະສາວຍາງກໍເວົ້າພາສາອັງກິດບໍ່ຄ່ອຍເປັນເນາະ ກໍເລີຍມີແຕ່ໃຫ້ຜູ້ໄປນຳອະທິບາຍໃຫ້ຟັງວ່າ ອັນນີ້ເປັນສິ້ນທາງລາວເໜືອ ທາງແຂວງຫົວພັນຊຳເໜືອເດີ ໂຕນີ້ມັນເປັນແບບນັ້ນແບບນີ້ ເຮັດຈາກຜ້າໄໝມ່ອນເດີ ຈັ່ງຊັ້ນຈັ່ງຊີ້ ຈະອະທິບາຍໃຫ້ຄົນຕ່າງປະເທດຟັງເນາະ ເຂົາກໍຊົມ ບາງເທື່ອເຂົາກໍຖາມ ຢາກໄດ້ລາຄົມລາຄາອີ່ຫຍັງປະມານນີ້ ເຮົາກໍແນະນຳໃຫ້ວ່າ ຊື້ນັ້ນແບບນັ້ນແບບນີ້ ເຮົາກໍຈະແນະນຳໃຫ້ ອັນພວກຕ່າງປະເທດຫັ້ນຮູ້ຈັກຫັ້ນນະ ວ່າອັນນີ້ເປັນຜ້າໄໝຂອງທາງນີ້ທາງນີ້ ແລ້ວເຮົາຈະແນະນຳຮູ້ວ່າທາງວຽງຈັນກໍຈະເປັນແບບນີ້ ທາງແບບນີ້ກໍຈະເປັນແບບນີ້ ແຕ່ລະຊົນເຜົ່າມັນກໍຈະແຕກຕ່າງກັນໜ້ອຍໜຶ່ງ ເລັກໆນ້ອຍໆ ແຕ່ທີ່ແນ່ໆກໍລວມໆກໍຈະເປັນລວດລາຍແບບ ຈະມີບາງອັນກໍຄ້າຍຄືກັນແຫຼະເນາະ ທາງໃຕ້ກໍຈະເປັນຜ້າດຳນອກດຳນິນບໍ່ ອີ່ຫຍັງຊີ້ ຈະແຕກຕ່າງກັນໄປ ທີ່ແນ່ໆກໍຄືວ່າລວດລາຍນີ້ກໍຮູ້ວ່າ ໂອ້ ພີ່ນ້ອງ ມົນອີ່ຫຼີເລີຍ ມັນຈະແພງຢູ່ນຳໂຕນັ້ນເດີພີ່ນ້ອງເດີ ສ່ວນຫຼາຍນັ້ນເຂົາຈະບໍ່ມັກນິຍົມນຸ່ງ ຈຳນວນໜຶ່ງກໍຄືກໍຍ້ອນມັນເປັນລາຄາສູງພີ່ນ້ອງ ສູງອີ່ຫຼີ ແພງອີ່ຫຼີນະ ສຳລັບສາວແຍງເນາະ ຄືຈະນຸ່ງໆ ຄືປະມານນີ້ກໍ ມັນກໍ ປານໃດກໍພີ່ນ້ອງ ຈະເປັນພັນບໍ່ 700 800 ເນາະ ບາງຊຸດນີ້ຄືເຫັນຢູ່ນີ້ມັນກໍຈະເປັນຫຼັກພັນນະພີ່ນ້ອງເດີ ຈະເປັນ 500 600 ບໍ່ ທີ່ວ່າຖືກໆ ກໍຈະມີແຕ່ 300 ຂຶ້ນໄປຫັ້ນນະ ອັນຖືກນະພີ່ນ້ອງ ຄັນໂຕວ່າ 100 ປາຍກໍມີຢູ່ ແຕ່ມັນເປັນຕີນນ້ອຍໆ ພີ່ນ້ອງ ທຽບພື້ນ 100 ປາຍຫັ້ນນະ ເປັນຕີນນ້ອຍໆ ແລ້ວມັນບໍ່ໄດ້ເກາະເຕັມເນາະ ຖ້າວ່າເກາະເຕັມທັງພື້ນທັງຜ້າວຽງນະ ລວດລາຍມົນໆ ນີ້ ຈະແມ່ນຫຼັກ 800 900 1000 ຂຶ້ນເມືອປະມານນັ້ນຊະ ມັນຈະຄ່ອນລາຄາແພງອີ່ຫຼີ ສຳລັບສາວແຍງກໍຖືວ່າແພງເດີພີ່ນ້ອງເດີ ທີ່ວ່າໄດ້ມານຸ່ງແບບນີ້ກໍຖືວ່າ ກໍຍ້ອນວ່າ ເອົາລາຄາຍ່ອມເຍົາກັບເອື້ອຍເພິ່ນເນາະ ເພິ່ນກໍປັນໃຫ້ນຸ່ງແດ່ຊີ້ນະ ແລະອີກສ່ວນໜຶ່ງກໍຈະເປັນການທີ່ແບບອົດອອມມານຸ່ງ ເພາະວ່າສິ້ນນີ້ມັນຈະບໍ່ຕົກລາຄາເດີພີ່ນ້ອງເດີ ແຮ່ງປະດົນແຮ່ງກໍມີລາຄາ ມັນຍິ່ງເກົ່າກໍຍິ່ງແບບ ຍິ່ງເກົ່າກໍຍິ່ງແບບຂັງ ແບບປະມານນີ້ ຍິ່ງເກົ່າມັນຍິ່ງອັນນັ້ນ ຍິ່ງ ເຂົາເອີ້ນອີ່ຫຍັງເກາະ ສາວແຍງກໍບໍ່ຊ່າງວ່າເນາະ ໂຕນີ້ນະ ນຸ່ງບ້ານນັ້ນນະ ມັນຈະບໍ່ຕົກລາຄາເນາະ ຄືສາວແຍງນຸ່ງໄປໄດ້ເທື່ອ ສາວແຍງຈະມີຄົນມາຖາມຊື້ ສາວແຍງກໍວ່າສາວແຍງນຸ່ງນະເດີ ນຸ່ງໄປຟ້ອນ ແຕ່ວ່າທຸກຄົນກໍຍິນດີວ່ານຸ່ງກໍບໍ່ເປັນຫຍັງ ເຂົາເຈົ້າກໍຍັງຊື້ຕໍ່ຢູ່ ທີ່ສາວແຍງນຸ່ງໄປນຸ່ງມາແຕ່ລະມື້ຫັ້ນນະ ສະນັ້ນສາວແຍງກໍຈະໝູນອອກມາ ເຂົານຸ່ງໄປແລ້ວກໍສາວແຍງກໍຈະຊື້ໂຕໃໝ່ມາ ແລ້ວກໍມານຸ່ງ ແລ້ວມີຄົນຖືກໃຈ ບໍ່ວ່າເປັນກະເປົາສາວແຍງປະດິດຄິດສ້າງຂຶ້ນມາບໍ່ ແລ້ວທຸກຄົນກໍຢາກໄດ້ ກໍຖືວ່າ ສາວແຍງກະດີໃຈທີ່ທຸກຄົນບໍ່ຕິບໍ່ຮີເນາະ ທຸກຄົນກໍມັກທ່ຽວໂຕສາວແຍງນຸ່ງຫັ້ນລະ ພໍຈະໄດ້ມີຫຍັງດີໆຂຶ້ນມາ ແບບວ່າ ບາງຄົນກໍເຫັນວ່າສາວແຍງນີ້ເປັນຄົນທີ່ມີບຸນບາລະມີເນາະ ເຂົາເຈົ້າກໍຖືແບບນັ້ນ ທີ່ໄດ້ຂອງສາວແຍງໄປນຸ່ງ ເພິ່ນກໍຈະວ່າ ໂອ້ ມີບຸນອີ່ຫຍັງປະມານນີ້ຫັ້ນນະ ແລ້ວຈະນຳພາສິ່ງດີໆເຂົ້າມາໃນຊີວິດ ຈະປັດເປົ່າສິ່ງທີ່ບໍ່ດີອີ່ຫຍັງ ເພາະວ່າເພິ່ນຖືແບບນັ້ນ ສາວແຍງກໍຍິນດີ ຖ້າຄິດວ່າແບບນັ້ນ ສາວແຍງກໍອັນປັນໃຫ້ຈັ່ງຊີ້ເນາະ ປັນລາຄາແບບທໍ່ທຶນໃຫ້ບໍ່ຈັ່ງຊີ້ນະ ແຕ່ທີ່ແນ່ໆຮູ້ໄວ້ວ່າສິ້ນໂຕນີ້ມັນຈະບໍ່ຕົກລາຄາເດີພີ່ນ້ອງເດີ ລາຍບູຮານນີ້ຈະບໍ່ຕົກລາຄາເດັດຂາດເນາະ ເຮົາປະໄວ້ຫຼາຍປີນະ ມັນກໍຍັງມີລາຄາຢູ່ ເພີ່ມຂຶ້ນ ເພີ່ມຂຶ້ນຕາມທີ່ວ່າບ້ານເມືອງເພິ່ນ ຕາມລາຄາເງິນອີ່ຫຍັງປະມານນີ້ແຫຼະພີ່ນ້ອງ ໂອເຄ ມີໃຜສົນໃຈກໍຖາມໄດ້ເດີ.